ເລື່ອງຂອງລົດຈານາ ນີ້ກະຄືບ່າວບອດຊິອອກມາແຈ້ງ FC ເລີຍເນາະ ເພາະວ່າເປັນຫຍັງຈັ່ງແຈ້ງ ມີ FC ຫຼາຍຄົນຄອມເມັນຢາກຮູ້ ຫຼືວ່າໂທມາກໍເປັນສິບ ພີ່ນ້ອງ ຢາກຮູ້ເລື່ອງລົດຈານາ ເພາະວ່າມັນຕັດຫາຍໄປກາງຄັນຫັ້ນນະ ແລ້ວກໍມີທັງເຈົ້າໜ້າທີ່ຝັ່ງໄທອີກ ເພິ່ນຕິດຕໍ່ມາສື່ສານ ເພິ່ນຢາກຊ່ອຍຫັ້ນນະ ແລະເພິ່ນຢາກສື່ສານກັບຕຳຫຼວດໄປຊ່ອຍເຫຼືອຢູ່ບ່ອນທີ່ເລີຍຫັ້ນນະພີ່ນ້ອງ ເພາະວ່າຫຍັງ ເພິ່ນກໍຢາກຮູ້ຂ່າວຄາວ ເພາະວ່າບ່າວບອດໄດ້ລົງຄລິບໄປຫັ້ນນະ ເພາະວ່າເພິ່ນຢາກຮູ້ລາຍລະອຽດທຸກຢ່າງ ບ່າວບອດກໍຊິຂໍບອກ FC ໃນຄລິບນີ້ເລີຍແລ້ວກັນເນາະ. ລຸງພົນ ຕອນນີ້ກໍໄດ້ ກໍຄື ຍາກຊິເວົ້າເນາະ ຕອນນີ້ກໍມາຢູ່ປ່າແຄມທາງພີ່ນ້ອງ ກໍຄືພໍດີວ່າມີ FC ເພິ່ນທັກມາຫຼາຍພີ່ນ້ອງເອີຍ ເລື່ອງສາວລົດຈານານີ້ລະ ບ່າວບອດກໍເລີຍຊິອອກມາແຈ້ງ FC ໃຫ້ຊາບເລີຍພີ່ນ້ອງເອີຍ ພໍດີວ່າ FC ເພິ່ນໃຫ້ຄວາມສົນໃຈຫຼາຍນະ. ກ່ອນອື່ນກໍຕ້ອງຂໍກາບສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນນຳກັນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ຫຼືວ່າຝັ່ງໄທ ແລະກະຢູ່ຕ່າງປະເທດນຳພີ່ນ້ອງ ກະຍິນດີຕ້ອນຮັບເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນຫັ້ນລະ. ເລື່ອງລົດຈານາພີ່ນ້ອງເອີຍ ຫຼາຍທ່ານ FC ເພິ່ນທັກມາຖາມ ຫຼືວ່າໂທມາ ແລ້ວກໍຄອມເມັນ ນອກນັ້ນຜູ້ເພິ່ນທີ່ຮັກແພງລົດຈານາເນາະພີ່ນ້ອງເອີຍ ບ່າວບອດກໍຊິຂໍຕອບ FC ເລີຍຕົງໆວ່າ ເພາະວ່າທາງສາວລົດຈານານີ້ ເພິ່ນນະ ເວົ້າງ່າຍໆຊະ ເພິ່ນມີແຄ່ບ່າວບອດທີ່ລະບາຍຄວາມທຸກໃນໃຈ ທີ່ຮັບຟັງຄວາມທຸກໃນໃຈຂອງເພິ່ນໄດ້ ເພິ່ນກໍເລີຍໂທມາຫາບ່າວບອດເນາະ ແຕ່ລະເທື່ອລະທີຫັ້ນນະພີ່ນ້ອງ ເພິ່ນໂທມາຫາບ່າວບອດ ລະໂທມາໄດ້ປະມານສາມຄັ້ງ ແລະມີຜູ້ໃຫຍ່ເພິ່ນນະຢາກຊ່ວຍເຫຼືອ ບາດນີ້ພີ່ນ້ອງ ມີຜູ້ໃຫຍ່ຢາກຊ່ວຍເຫຼືອ ບ່າວບອດໄດ້ອັບຄລິບລົງໄປນະ ຜູ້ໃຫຍ່ເພິ່ນຢາກເອົາເງິນເອົາຄຳມາແຫຼະ ໃຫ້ສາວລົດຈານາພີ່ນ້ອງເອີຍ ບ່າວບອດກໍໄດ້ຄຸຍກັບເພິ່ນວ່າຕົກລົງແລ້ວກັບຜູ້ຫຼັກຜູ້ໃຫຍ່ເນາະ ວ່າຊິໃຫ້ສາວລົດຈານານະມີຊີວິດຊີວາທີ່ບໍ່ຂາດເຂີນເກີນໄປຫັ້ນນະ ແລະແລ້ວພັດຄຸຍກັບຜູ້ໃຫຍ່ຮຽບຮ້ອຍແລ້ວ ບ່າວບອດລະຊິໂທຫາສາວລົດຈານາ ບາດຈັບໂທລະສັບຂຶ້ນມາເບິ່ງ ບັດ ເອົ້າ ບຸກຄົນນີ້ຕິດຕໍ່ບໍ່ໄດ້ແລ້ວ ບ່າວບອດກໍເລີຍ ເອົ້າ ວ່າ ເລີຍບອກຜູ້ໃຫຍ່ຢຸດຕິ ຍົກເລີກການຊ່ວຍເຫຼືອ ມັນຕິດຕໍ່ບໍ່ໄດ້ ພີ່ນ້ອງເອີຍ ມັນຕິດຕໍ່ບໍ່ໄດ້ແລ້ວລະ ແລ້ວສາເຫດຫຍັງບາດນີ້ພີ່ນ້ອງ ພໍຊິເຂົ້າໃຈບໍ່? ສາເຫດໃດທີ່ສາວລົດຈານາຕ້ອງມາບລັອກຂ້ອຍເພື່ອຫຍັງຫັ້ນນະ? ໃນເມື່ອສາວລົດຈານານີ້ທຸກໃຈຫຍັງ ຫຼືວ່າແນວໃດ ເພິ່ນກໍໂທມາຫາຫັ້ນນະ ແລ້ວຈຸດປະສົງໃດທີ່ເຮັດໃຫ້ເພິ່ນນະບລັອກເຮົາ ຫຼືວ່າມີ FC ທ່ານໃດທີ່ກຳລັງຕິດຕໍ່ເພິ່ນໄດ້ ຫຼືວ່າຢູ່ໃກ້ຄຽງແຖວນັ້ນ ຢູ່ຈັນທະບູລີ ເຂດວັດກະທິງ ພີ່ນ້ອງເອີຍ. ຫວ່າງເພິ່ນຢູ່ນະ ເພິ່ນບອກມາຊ່ຳນັ້ນ ໃຫ້ຢູ່ໃກ້ແຖວນັ້ນ ຫຼືວ່າໄດ້ຂ່າວ ໄດ້ເບາະແສແບບໃດກະແຈ້ງບ່າວບອດແດ່ ບອກບ່າວບອດແດ່ ພີ່ນ້ອງເອີຍ. ບ່າວບອດກະຢາກຮູ້ຂ່າວຄືກັນກັບ FC ຫັ້ນລະ ພີ່ນ້ອງ ເພາະວ່າເຮົາກະຕິດຕໍ່ບໍ່ໄດ້ ເພາະວ່າທັງໆທີ່ເຮົາກະລົມກັນຕະຫຼອດຫັ້ນນະ ແລ້ວພັດຕິດຕໍ່ບໍ່ໄດ້ ຫຼືວ່າຜົວຂອງລົດຈະນາບໍເປັນຜູ້ບລັອກຫັ້ນນະ ພີ່ນ້ອງ ຫຼືວ່າລົດຈະນາເອງ ຫຼືວ່ານ້ອງຊາຍຂອງລົດຈະນາ. ອັນນີ້ກະ ບ່າວບອດກະມີສ່ວນຄິດ ມີທັງເຈົ້າໜ້າທີ່ພ້ອມໃດ໋ ພີ່ນ້ອງເອີຍ ແລ້ວເຈົ້າໜ້າທີ່ບ້ານເມືອງຢູ່ປະເທດໄທພຸ້ນນະ ເພິ່ນຕິດຕໍ່ມາ ເພິ່ນວ່າ ຄັນໄດ້ຂ່າວລົດຈະນາລະບອກເດີ ເພິ່ນວ່າຫັ້ນນະ ເພິ່ນຊິປະສານງານກັບຕຳຫຼວດ ເພິ່ນວ່ານະ ແລະ ເພິ່ນຊິຊ່ອຍເຫຼືອ ແລະ ສ່ວນບຸກຄົນທີ່ທຳຮ້າຍຮ່າງກາຍຄົນ ຫຼືວ່າທ່ານໃດກະແລ້ວແຕ່ ເພິ່ນວ່າ ຜູ້ລະ ຢາກເປັນນ້ອງ ຫຼືວ່າເປັນຍາດ ກະບໍ່ມີສິດທຳຮ້າຍກັນ ພີ່ນ້ອງເອີຍ. ເພິ່ນຊິເອົາກົດໝາຍມາດຳເນີນ ເພິ່ນວ່າ ເພິ່ນກະຢາກຊ່ອຍແຫຼະ ອີ່ຕົນສາວລົດຈະນາຄືກັນ ເພິ່ນເວົ້າໃຫ້ຟັງຫັ້ນນະ ພີ່ນ້ອງ ແລະ ເພິ່ນກະຈົນໄຫ້ ເພິ່ນວ່າ ເບິ່ງຄລິບກະໄດ້ ບ່າວບອດລະພະຍາຍາມເອົາເຟສໄປຊອກຫາຕິດຕໍ່ກະ ສົ່ງໄປຂໍເປັນເພື່ອນກະແບບບໍ່ຮັບເລີຍນະ ສາວລົດຈະນາຕອນນີ້ແບບປິດໄປເລີຍ ແບບບໍ່ຮັບ ຫຼືວ່າສາວລົດຈະນານີ້ມີອັນເປັນໄປແລ້ວບໍ່ຫັ້ນນະ ບ່າວບອດເປັນຫ່ວງໃນຂໍ້ນີ້ແຫຼະ ຈັ່ງຕິດຕໍ່ຫຍັງບໍ່ໄດ້ ບໍ່ມີຊ່ອງທາງຕິດຕໍ່. ແຕ່ເກົ່ານີ້ພີ່ນ້ອງເອີຍ ບ່າວບອດຊິຂໍເວົ້າໃຫ້ຟັງຕົງໆ ເພິ່ນໄປໃສ ຂີ່ລົດໄປໃສ ເພິ່ນກະຊິຢືມໂທລະສັບຄົນນະຕິດຕໍ່ຫາບ່າວບອດ ເພາະວ່າເພິ່ນນະຈື່ເຟສບ່າວບອດ ແລ້ວກະຊ່ອງທາງຕິດຕໍ່ບ່າວບອດ ເພິ່ນຊິຢືມໂທລະສັບໃຜ ແລ້ວເພິ່ນກະກົດຄົ້ນຫາ ແລ້ວເພິ່ນກະຕິດຕໍ່ມາ. ແຕ່ອັນນີ້ນະ ເພິ່ນຫາຍໄປຫຼາຍມື້ແລ້ວ ເປັນທິດແລ້ວ ພີ່ນ້ອງເອີຍ ຕິດຕໍ່ບໍ່ໄດ້ນີ້ ຫຼັງຈາກວ່າຊິຊ່ອຍແລ້ວນີ້ ບ່າວບອດກະບໍ່ຈັກແນວເຮັດບາດນີ້ ເລີຍອອກມາແຈ້ງ FC ວ່າບ່າວບອດນະກະບໍ່ຈັກຄືກັນ ເປັນຫຍັງຈັ່ງອອກມາແຈ້ງ ເພາະວ່າ FC ນະ ຜູ້ເພິ່ນຢາກຮູ້ ເພິ່ນກະຄອຍຄອມເມັນ ແລ້ວກະຄອຍທັກມາຫາເປັນສິບ ພີ່ນ້ອງ ບໍ່ແມ່ນພີ່ນ້ອງຈາກໃສ ພີ່ນ້ອງຝັ່ງໄທຫັ້ນລະ ເພາະວ່າເປັນຫຍັງເພິ່ນຈັ່ງທັກມາຖາມຂ່າວ ເພິ່ນຢາກຮູ້ຂ່າວຄາວ ແລະ ເພິ່ນກະເປັນຫ່ວງຫັ້ນນະ ເພິ່ນຢາກຮູ້ວ່າລົດຈະນານະ ເປັນຈັ່ງໃດ ຢູ່ດີບໍ່ ຫຼືວ່າມີອັນເປັນໄປ. ອັນນີ້ກະບ່າວບອດກະຢາກຮູ້ຄືກັນຫັ້ນນະ ໃນເມື່ອຕິດຕໍ່ບໍ່ໄດ້ ຖ້າເກີດວ່າເນາະ ສາວລົດຈະນາໄດ້ເບິ່ງຄລິບຂອງບ່າວບອດກະໄດ້ໂປດ ພີ່ນ້ອງເອີຍ ໄດ້ໂປດໃຫ້ຕິດຕໍ່ບ່າວບອດມາແດ່ ບ່າວບອດກະຊິໄດ້ແຈ້ງ FC ຜູ້ທີ່ເພິ່ນເປັນຫ່ວງ ວ່າຕອນນີ້ລົດຈະນານະປອດໄພແລ້ວ ແຄ່ນັ້ນດອກ ບໍ່ໄດ້ມີຈຸດປະສົງຫຍັງດອກ ຫຼືວ່າທາງນ້ອງຊາຍ ຫຼືວ່າແມ່ຂອງລົດຈະນາ ບໍ່ຕ້ອງການໃຫ້ເອີ່ຍຊື່ເພິ່ນ ເຖິງເພິ່ນກະບໍ່ຕ້ອງເອີ່ຍ ທາງທີ່ດີບອກລົດຈະນາ ບໍ່ຕ້ອງເອີ່ຍຊື່ເຖິງເພິ່ນ ລະແຄ່ສົ່ງຂ່າວບອກບ່າວບອດວ່າ ຕອນນີ້ນະປອດໄພ ຢູ່ດີມີແຮງ ຢູ່ກັບລູກກັບເຕົ້າ ມີກິນມີໃຊ້ ຢາກຮູ້ຂ່າວແຄ່ນັ້ນລະພີ່ນ້ອງເອີຍ. ບ່າວບອດກະໜັກໃຈ ທາງເຈົ້າໜ້າທີ່ທາງຝັ່ງໄທເພິ່ນກະຢາກຮູ້ຂ່າວ ເພິ່ນຢາກຊ່ອຍເຫຼືອວ່າຢູ່ໃສກັນແທ້ ຢູ່ໃສ ເພິ່ນຊິປະສານງານ ເພິ່ນຊິໄປຊ່ອຍ ເພິ່ນເວົ້ານະ ແຕ່ວ່າຂາດການຕິດຕໍ່ສາກ່ອນ ດຽວນີ້ນະ ບ່າວບອດເລີຍຊ່ອຍຫຍັງບໍ່ໄດ້. ທາງເພິ່ນກະໄດ້ຄືກັນ ເຟສສາວລົດຈະນາ ຊື່ເຟສນະ ເພິ່ນກະຮູ້ ແຕ່ວ່າເພິ່ນສົ່ງໄປກະບໍ່ຮັບເປັນເພື່ອນຄືກັນ ມັນເລີຍຕິດຕໍ່ບໍ່ໄດ້ ຄືເຫັນເລີຍ. ພີ່ນ້ອງເອີຍ. ອີ່ຫຍັງປະມານນີ້ແຫຼະ ບ່າວບອດກະຢາກໃຫ້ FC ຜູ້ທີ່ຮູ້ຂ່າວ ຫຼືວ່າແນວໃດກະທັກມາແຈ້ງບອກບ່າວບອດແດ່ ບ່າວບອດກະຊິໄດ້ແຈ້ງ FC ໃຫ້ຮູ້ນຳກັນພີ່ນ້ອງເອີຍ. ເປັນຫຍັງຈັ່ງບໍ່ຢຸດບໍ່ຢັ້ງເລື່ອງນີ້ ເພາະວ່າເຮົາກະໄດ້ອອກຂ່າວໄປແລ້ວນະ ແລະມາຢຸດກາງຄັນ ແລະ FC ເພິ່ນກະຢາກຮູ້ ເພິ່ນກະຖາມກັນເຂົ້າມາຫຼວງຫຼາຍຫັ້ນນະ ປະມານນີ້ແຫຼະພີ່ນ້ອງ. ບ່າວບອດກະໜັກໃຈຢູ່ໃດ໋ ເລື່ອງນີ້ກະໄດ້ ໃນໃຈເລິກໆແລ້ວນະ ທາງເຮົາກະຢາກຊ່ອຍສາວລົດຈະນາແລ້ວ ໃຫ້ໄດ້ມີຢູ່ມີກິນກັບລູກກັບເຕົ້າ ຈັ່ງເອົາມາລົງ ຢາກໃຫ້ມີຜູ້ຊ່ອຍຫັ້ນນະ. ເຖິງບ່າວບອດຊິບໍ່ໄດ້ເປັນສະພານບຸນກະຢ່າ ຄັນແນມມີຜູ້ໄປຊ່ອຍເຖິງທີ່ ເພາະວ່າລົດຈະນານະຮອດເມືອງໄທແລ້ວ ຢາກໃຫ້ຜູ້ທີ່ໃຈບຸນ ພໍມີເງິນມີທອງໃຊ້ ພໍມີກິນມີຢູ່ ແລ້ວໄປຊ່ອຍເພິ່ນ ພີ່ນ້ອງເອີຍ. ແຄ່ນັ້ນລະຈຸດປະສົງນະ ເພາະວ່າເຮົາເຄີຍຊ່ອຍເຫຼືອເພິ່ນຫັ້ນນະ. ລົດຈະນາເພິ່ນກະເລົ່າເບິດທຸກສິ່ງທຸກຢ່າງທີ່ເພິ່ນເຈີມາແລ້ວເນາະ ແຕ່ແລ້ວກະອາດຊິມີຜູ້ບໍ່ພໍໃຈ ຫຼືວ່າແນວໃດກະເປັນໄປໄດ້ ພີ່ນ້ອງເອີຍ. ເລື່ອງນີ້ກະມັນແນວຄິດຫັ້ນນະ. ບ່າວບອດກະຢາກຮູ້ຈັກວ່າລົດຈະນານະປອດໄພດີບໍ່ ແຄ່ນັ້ນລະ ກະເລີຍຢາກໃຫ້ FC ນະແຈ້ງໃຫ້ຮູ້ແດ່ ຖ້າໝົດມີໃຜເຫັນກະໄດ້ຫັ້ນນະ ແຈ້ງເພື່ອເອົາມາໃຫ້ບ່າວບອດມາແຈ້ງ FC ຂອງບ່າວບອດ ຜູ້ທີ່ເພິ່ນຕິດຕາມ ຜູ້ທີ່ເພິ່ນຮັກແພງລົດຈະນາ ຜູ້ທີ່ເພິ່ນເຄີຍຊ່ອຍເຫຼືອ ເພິ່ນກະຢາກຮູ້ເນາະ ເພາະວ່າອີກຢ່າງເພິ່ນກະໄດ້ສົງສານ ຫຼືວ່າອີ່ຕົນຜູ້ເປັນເດັກນ້ອຍ ພີ່ນ້ອງເອີຍ ຜູ້ທີ່ເປັນເດັກນ້ອຍທີ່ບໍ່ຮູ້ຄວາມ ແລະ ພາໄປຢູ່ໃສກະຢູ່ຫັ້ນນະ. ໂອ້ຍ ເລື່ອງນີ້ກະຈັກຊິເຮັດຈັ່ງໃດຕໍ່ ພີ່ນ້ອງເອີຍ. ແລະເລື່ອງບລັອກເຟສບຸກນີ້ ບ່າວບອດບໍ່ເຂົ້າໃຈຄືກັນ ບໍ່ເຂົ້າໃຈຈັກເມັດເລີຍ ເປັນແນວໃດຈັ່ງບລັອກຫັ້ນນະ ພີ່ນ້ອງເອີຍ. ລົດຈະນານີ້ ບ່າວບອດນີ້ໝັ້ນໃຈ 100% ເລີຍ ລົດຈະນານີ້ບໍ່ບລັອກເດັດຂາດ ຕ້ອງມີເງື່ອນງຳ ຕ້ອງມີຜູ້ອື່ນໄປເປັນຜູ້ບລັອກ ພີ່ນ້ອງເອີຍ. ເພາະວ່າສາວລົດຈະນາທຸກໃຈຫຍັງ ສາວລົດຈະນາເພິ່ນກະຊິໂທມາຫາ ຫຼືວ່າແຊັດມາຫຼິ້ນນຳ. ຫຼັງຈາກມື້ນັ້ນເນາະ ໄດ້ຄຸຍກັນແລ້ວກັບບ່າວບອດຕອນກາງເວັນ ເລື່ອງຜົວເພິ່ນວ່າຈະຂ້າໂຕຕາຍຈັ່ງຊັ້ນຈັ່ງຊີ້ ເລື່ອງຜົວເພິ່ນບໍ່ມັກ ບ່າວບອດຄ່ຳມາ ສາວລົດຈະນາກໍໄດ້ແຊັດມາອີກຕອນເດິກ ເພິ່ນວ່າຜົວເພິ່ນຫັນຫຼັງໃສ່ ບໍ່ຄຸຍບໍ່ພູດບໍ່ຫຍັງອີກ. ຄວາມໃນໃຈຂອງເພິ່ນທຸກໃຈເພິ່ນນະ ເພິ່ນກໍເລີຍຢາກລະບາຍເນາະ. ບ່າວບອດກະໜັກໃຈຢູ່ວ່າບລັອກກັນເຮັດຫຍັງຫັ້ນນະ ໃນເມື່ອເປັນແບບນັ້ນ. ບ່າວບອດຄິດວ່າບໍ່ ອາດຈະເປັນບ່າວວັງ ຜົວຂອງລາວເອງເປັນຜູ້ບລັອກ ຫຼືວ່າເປັນນ້ອງຊາຍຂອງລາວທີ່ບລັອກກໍມີ ພີ່ນ້ອງເອີຍ. ມັນຫຼາຍເຫດຫຼາຍຂໍ້ຄິດ. ຕອນນີ້ກໍ ບ່າວບອດນະນັດກັນ ພີ່ນ້ອງ ກັບທ່ານໝໍ ຜູ້ທີ່ປິ່ນປົວທ່ານໝໍຫັ້ນລະ ທ່ານໝໍສຸກັນ ພີ່ນ້ອງເອີຍ. ເພິ່ນກໍຊື່ສຽງເພິ່ນກໍດັງຢູ່ເບິດບໍລິເວນເຂດນີ້ແຫຼະ. ນັດກັນວ່າຊິມາເອົາຢາທີ່ບ່າວບອດຈ່າຍເງິນໄປແລ້ວມື້ວານນີ້ນະ ມາປົວແຜຂອງທ່ານໝໍ ແລ້ວກະຍັງບໍ່ທັນມາ ພີ່ນ້ອງເອີຍ. ທ່ານໝໍກໍໄດ້ ບ່າວບອດກໍເລີຍມາແຈ້ງ FC ເວົ້ານຳ FC ຈັກເລັກຈັກໜ້ອຍໃຫ້ໄດ້ຮູ້ກັນ ພີ່ນ້ອງ ເລື່ອງຂອງເລື່ອງຫັ້ນນະ. ໜັກໃຈ ເທື່ອສົມມຸດວ່າເນາະ ອັນນີ້ກໍເວົ້າຂໍອະນຸຍາດນຳ FC ສົມມຸດວ່າລົດຈະນານີ້ມີອັນເປັນໄປແລ້ວຕອນນີ້ ອັນນີ້ກໍສົມມຸດຊື່ໆເດີ ເດັກນ້ອຍສີ່ຄົນນັ້ນຊິຢູ່ນຳໃຜຫັ້ນນະ ພີ່ນ້ອງ. ຢູ່ນຳທ້າວວັງ ຜົວຂອງສາວລົດຈະນາ ແຮງເຕັກ ເວົ້າງ່າຍໆ ຄົນເຄີຍມີປະຫວັດຕິດຢາແລ້ວ ມັນຊິກຸ້ມບໍ່ນະ ມັນຊິກຸ້ມບໍ່ ຊິລ້ຽງລູກກຸ້ມບໍ່ ຫຸ້ມບໍ່ ລູກສີ່ຄົນນັ້ນນະ ໃນເມື່ອຄົນບັດ ເວົ້າງ່າຍໆ ຖ້າບໍ່ຄ່ອຍຂະຫຍັນຢູ່ແລ້ວ ຢູ່ພີ້ກໍໄດ້ຫັ້ນນະ ເຂົ້າອຶດກິນຄູ່ປີ ໃຫ້ເມຍໄປຂໍມາສູ່ກິນຄູ່ປີຫັ້ນນະ. ຖ້າຄົນເກັ່ງນີ້ ບໍ່ອຶດເຂົ້າດອກພີ່ນ້ອງ ບໍ່ໃຫ້ລູກ ບໍ່ໃຫ້ເມຍອົດຫິວດອກເດ້ພີ່ນ້ອງເອີຍ. ໜັກໃຈພີ່ນ້ອງເອີຍ ມື້ນີ້ກະບ່າວບອດກະຍັງບໍ່ໄດ້ລົງຈັກຄລິບຢູ່ພີ່ນ້ອງເອີຍ ເພາະວ່າມື້ເຊົ້ານີ້ໄປດູດນ້ຳດຳນາໂຄກພີ່ນ້ອງເອີຍ ຝົນບໍ່ຕົກ ທາງນັ້ນບັດທາງອື່ນບັດຕົກ ນາບັດບໍ່ຕົກທາງນານະ ປູ່ກໍເລີຍຊື້ເອົາຈັກ 4000 ກວ່າບາດໄປດູດດຳ ລູກເມຍກໍເລີຍໄປລົກກ້າ ບ່າວບອດກໍເລີຍໄປຊ່ອຍ ມື້ເຊົ້ານີ້ກໍເລີຍໄດ້ອອກສາຍນີ້ນະ ພີ່ນ້ອງເອີຍ ເຮັດແນວໃດລະ ເລື່ອງຂອງເລື່ອງກໍໄດ້ ໜັກໃຈ. ຖ້າເກີດວ່າຄລິບນີ້ເນາະ FC ໄດ້ເບິ່ງ ໄດ້ເຫັນແລ້ວກະຄອມເມັນ ຫຼືວ່າແຈ້ງບ່າວບອດແດ່ ຖ້າໄດ້ຮັບຮູ້ເນາະ ຫຼືວ່າ FC ມີຄວາມຄິດເຫັນວ່າແນວໃດ FC ຜູ້ທີ່ບໍ່ຮູ້ເນາະ ຜູ້ທີ່ບໍ່ໃສ່ໃຈ ຜູ້ທີ່ເຊີຍໆເລື່ອງລົດຈະນານີ້ກະມີເດ້ພີ່ນ້ອງເອີຍ. ເພາະວ່າມັນຫຼາຍຄົນ ຜູ້ທີ່ບອກໃຫ້ຢຸດກະມີ ເພາະວ່າມັນຫຼາຍຄົນນະ ຜູ້ທີ່ຢາກຮູ້ ຈົນໂທມາຖາມ ຈົນທັກມາຖາມກະມີຫັ້ນນະພີ່ນ້ອງ. ມັນກະເລີຍຈັກຊິເຮັດຈັ່ງໃດລະພີ່ນ້ອງເອີຍ ກະເລີຍແບບວ່າອອກມາແຈ້ງ FC ຫັ້ນນະ ຜູ້ທີ່ບໍ່ຢາກຮູ້ ຖ້າບໍ່ຢາກເບິ່ງແລ້ວກະຂໍອະນຸຍາດນຳເລື່ອນຜ່ານພີ່ນ້ອງເອີຍ. ຖ້າຜູ້ທີ່ຢາກຮູ້ກະເບິ່ງພີ່ນ້ອງເອີຍ ເພາະວ່າບົນໂລກນີ້ມັນຫຼາຍຄົນ ເຮົາຊິໃຫ້ຖືກໃຈເບິດທຸກຄົນນີ້ເຮັດບໍ່ໄດ້ດອກພີ່ນ້ອງເອີຍ. ຄຳເວົ້າຂອງບ່າວບອດນີ້ອາດຊິບໍ່ມ່ວນນວນຫູໃນສຳລັບບາງຄົນ ກະຂໍໂທດຂໍອະໄພເນາະ ຜູ້ທີ່ຊື່ນຊົມ ຫຼືວ່າຜູ້ທີ່ມັກເບິ່ງບ່າວບອດກະມີຫັ້ນນະພີ່ນ້ອງເອີຍ. ມັນຫຼາຍຄົນເນາະ ຜູ້ທີ່ມັກຊ່ອງອື່ນກະມີຫັ້ນນະ ຜູ້ທີ່ດ່າເຮົາກະຫຼາຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນກະຢ່າພີ່ນ້ອງເອີຍ ໃນເມື່ອເຮົາກະຢູ່ລ້ຽງຄອບຄົວເຮົາ ເຮົາອອກມາຖ່າຍຄລິບໄປທຳງານ ກະເມື່ອເຫັນໜ້າລູກໜ້າເມຍ ເຮົາກະພູມໃຈ ແລະກະດີໃຈແລ້ວ. ຢ່າງເຊັ່ນມື້ວານນີ້ ເຮົາພາທ່ານໝໍເພິ່ນນະໄປປົວ ແລະໄປປົວແລ້ວ ເຮົາກະກັບໄປຫາລູກຫາເມຍຢູ່ໄຮ່ຢູ່ນາ ແລ້ວກະຊື້ເອົາຂອງເລັກໆນ້ອຍໆ ກະເປັນກະຫຼອກກະແລັມໄອຕິມ ພໍໄດ້ໃຫ້ເດັກນ້ອຍເພິ່ນດີໃຈ ແລ້ວກະເພີນ ຫຼືວ່າໄດ້ກິນຂອງຕ້ອນຈາກຜູ້ທີ່ໄປຫັ້ນນະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຄລິບນີ້ກະຊິຂໍຈົບຄລິບກໍແລ້ວກັນພີ່ນ້ອງເອີຍເນາະ. ຈັ່ງໃດກະ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ຖ້າເກີດວ່າທ່ານໃດໄດ້ຮັບຮູ້ຂ່າວ ໄດ້ເບາະແສຫຍັງກະຂໍໃຫ້ FC ແຈ້ງບ່າວບອດແດ່ ຫຼືວ່າໂທມາບອກກະໄດ້ພີ່ນ້ອງເອີຍ ວ່າຮູ້ແລ້ວ ລົດຈະນາສຳບາຍດີ. ກະຍັງບໍ່ສ່ຳສາວລົດຈະນາໂທມາບອກເອງພີ່ນ້ອງເອີຍ. ເປັນຫຍັງຈັ່ງໃຫ້ສາວລົດຈະນາໂທມາບອກເອງ? FC ຜູ້ທີ່ຮັກແພງລົດຈະນາກະຫຼາຍຫັ້ນນະ ເຮົາຢາກແຈ້ງໃຫ້ເພິ່ນສຳບາຍໃຈ ໃຫ້ເພິ່ນຮູ້ ແລ້ວເພິ່ນກະສຳບາຍໃຈ. ອັນນີ້ມາຕັດພາບຫາຍໄປກາງຄັນນີ້ ເພິ່ນກະເປັນແບບບໍ່ສຳບາຍໃຈປານໃດພີ່ນ້ອງເອີຍ. ຢ່າງເຊັ່ນໂຕບ່າວບອດເອງກະຍັງບໍ່ສຳບາຍໃຈ ເພາະວ່າບໍ່ຮູ້ເດ້ເນາະ. ເອົາ ໂອເຄພີ່ນ້ອງເອີຍ ບາຍບາຍເດີ. ຂໍໃຫ້ FC ທຸກທ່ານທີ່ເບິ່ງມາຊົມຄລິບບ່າວບອດ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ທຸກທ່ານສຸກກາຍສະບາຍໃຈ ຢູ່ດີມີແຮງເດີ ພໍ່ແມ່ປ້າລຸງ ຫຼືວ່າໝູ່ເພື່ອນເນາະ. ສາທຸ ບາຍບາຍ. ຜິດພາດກໍຂໍໂທດນຳຫຼາຍໆເດີ.